ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ລັດຖະບານກາງໄດ້ເປີດເຜີຍຍຸດທະສາດອໍຕິຊຶມແຫ່ງຊາດ ຫຼື National Autism Strategy ເປັນເທື່ອທຳອິດຂອງອອສເຕຣເລຍ, ຊຶ່ງມີມູນຄ່າ 42 ລ້ານໂດລາ ເພື່ອປັບປຸງການມີສ່ວນຮ່ວມ, ການເຂົ້າເຖິງ ແລະ ຜົນຮັບສຳລັບຊາວອອສເຕຣເລຍທີ່ເປັນອໍຕິຊຶມ. ຜູ້ສະໜັບສະໜູນເອີ້ນມັນວ່າເປັນໂຕປ່ຽນເກມ, ໃຫ້ຄວາມຫວັງ ແລະ ການສະໜັບສະໜູນທີ່ຈຳເປັນແກ່ຄອບຄົວທົ່ວປະເທດ ຜູ້ທີ່ປະເຊີນກັບຄວາມທ້າທາຍພິເສດໃນແຕ່ລະມື້. ຊິດນີ ແລງ ແລະ ຄຣິສໂຕເຟີ ແທນ ລາຍງານ. ມັນເປັນມື້ທີ່ ຄຸຊ ພາເທວ ມີຄວາມສຸກຫຼາຍ, ແມ່ນມື້ທີ່ລາວມີອາຍຸຄົບ 12 ປີ. ຄຸຊ ຜູ້ເປັນອໍຕິຊຶມ ແລະ ສະມາທິສັ້ນ ຫຼື ADHD ບໍ່ເວົ້າ. ມັນເປັນສິ່ງທີ່ພໍ່ແມ່ຂອງລາວຢ້ານວ່າອາດສົ່ງຜົນກະທົບຕໍ່ຄວາມປອດໄພຂອງລາວ. ສະຕູຕີ ແມ່ຂອງລາວເວົ້າວ່າ ນາງເປັນຫ່ວງວ່າລາວຈະບໍ່ສາມາດເວົ້າໄດ້ ຖ້າຫາກມີສິ່ງລົບກວນລາວ. He's always been a happy boy. No complaints, never cries. Yeah, the thing is, then we fear a lot about him. ລາວເປັນເດັກນ້ອຍທີ່ມີຄວາມມ່ວນຊື່ນສະເໝີ, ບໍ່ມີຄຳຈົ່ມ, ບໍ່ເຄີຍຮ້ອງໄຫ້. ບັນຫາກໍຄື ເຮົາຢ້ານຫຼາຍກ່ຽວກັບລາວ, ແມ່ນຄວາມປອດໄພຂອງລາວ ແລະ ການກ່າວແທນໂຕເອງ. ນັ້ນຄືຄວາມເປັນຫ່ວງທີ່ສຸດຂອງພວກເຮົາ. ຄຸຊ ໄດ້ຖືກວິນິດໄສຕອນລາວອາຍຸຍັງນ້ອຍ, ຫຼັງຈາກທີ່ພໍ່ແມ່ຂອງລາວໄດ້ສັງເກດເຫັນວ່າລາວເວົ້າຊ້າກວ່າອາຍຸ. ແລ້ວຄອບຄົວພາເທວກໍໄດ້ຫັນໄປຫາລະບົບເອກະຊົນເພື່ອການວິນິດໄສ, ໂດຍຫວັງວ່າຈະຫຼີກຈາກຄວາມຫຼ້າຊ້າຂອງລະບົບສາທາລະນະທີ່ຕ້ອງໃຊ້ເວລາດົນນານ. We learned about the word autism, and then, yeah, from there journey actually started about him getting into ພວກເຮົາໄດ້ຮູ້ກ່ຽວກັບຄຳວ່າອໍຕິຊຶມ ແລະ ຫຼັງຈາກນັ້ນການເລີ່ມຕົ້ນການບຳບັດແມ່ນກ່ຽວກັບລາວໃນການຫັດເວົ້າ, ຊອກຫາຄົນທີ່ດີພໍ ແລະ ແລ້ວໃຫ້ລາວໄປຮັບການວິນິດໄສໃຫ້ໄວເທົ່າທີ່ຈະເປັນໄປໄດ້. ພວກເຮົາໂຊກດີພໍໃນດ້ານແຫຼ່ງຄວາມຊ່ວຍເຫຼືອ ແລະ ການເງິນ ແລະ ອື່ນໆ. ສະນັ້ນ, ພວກເຮົາຈຶ່ງໄດ້ໃຫ້ລາວໄດ້ຮັບການວິນິດໄສເປັນການສ່ວນໂຕ ແລະ ມັນກໍເກີດທັນທີພາຍໃນສອງສາມເດືອນ. ຖ້າຫາກພວກເຮົາຈະໃຊ້ລະບົບສາທາລະນະ, ມັນຄົງຈະຕ້ອງລໍຖ້າ 2 ປີ. ສະນັ້ນ, ຂ້າພະເຈົ້າຈຶ່ງບໍ່ສາມາດວາດພາບວ່າຄອບຄົວອື່ນໆທີ່ຕ້ອງຮັບມືກັບສິ່ງເຫຼົ່ານັ້ນແນວໃດ. ເລື່ອງລາວຂອງຄຸຊໄດ້ເຮັດໃຫ້ເຫັນເຖິງຄວາມທ້າທາຍທີ່ປະເຊີນກັບຊາວອອສເຕຣເລຍຫຼາຍກວ່າ 290,000 ຄົນທີ່ຖືກພົບວ່າເປັນອໍຕິຊຶມ. ບັດນີ້ແຜນໃໝ່ຈະມີຈຸດປະສົງທີ່ຈະນຳການປ່ຽນແປງທີ່ແທ້ຈິງມາໃຫ້. ລັດຖະບານກາງໄດ້ເລີ່ມຕົ້ນຍຸດທະສາດອໍຕິຊຶມແຫ່ງຊາດ, ຊຶ່ງພັດທະນາໂດຍການປຶກສາຫາລືກັບຊຸມຊົນອໍທິສຕິກ. This is the first Australian government strategy specifically dedicated to improving inclusion, support and life outcomes for autistic people. ນີ້ແມ່ນຍຸດທະວິທີທຳອິດຂອງລັດຖະບານອອສເຕຣເລຍ ທີ່ອຸທິດຕົນໂດຍສະເພາະເພື່ອການປັບປຸງການມີສ່ວນຮ່ວມ, ການສະໜັບສະໜູນ ແລະ ຜົນຮັບໃນຊີວິດຂອງຄົນທີ່ເປັນອໍຕິຊຶມທົ່ວອອສເຕຣເລຍ, ພ້ອມດ້ວຍການສ້າງຄວາມເຂົ້າໃຈຂອງຊຸມຊົນ ແລະ ຄວາມຮູ້ກ່ຽວກັບການປະຕິບັດທີ່ພວກເຮົາທຸກຄົນສາມາດເຮັດໄດ້ ເພື່ອໃຫ້ແນ່ໃຈວ່າຊຸມຊົນອອສເຕຣເລຍມີສ່ວນຮ່ວມໃນໂລກຂອງເຮົາ. ໃນການປະກາດຢູ່ Western Australia, ລັດຖະມົນຕີກະຊວງບໍລິການສັງຄົມ ຫຼື Social Services Amanda Rishworth ກ່າວວ່າ, ຍຸດທະວິທີນີ້ຈະບໍ່ສາມາດພັດທະນາໄດ້ ຖ້າປາສະຈາກຄວາມພະຍາຍາມຂອງຜູ້ຄົນທີ່ມີປະສົບການຊີວິດກັບອໍຕິຊຶມ. ແຜນປະຕິບັດການ 42 ລ້ານໂດລາ ຮວມເຖິງໂຄງການສະໜັບສະໜູນຈາກໝູ່ເພື່ອນ ຫຼື Peer Support Programs, ການຄົ້ນຄວ້າກ່ຽວກັບອໍຕິຊຶມ ແລະ ການລົນນະລົງຄວາມຮັບຮູ້. ຊຸມຊົນທີ່ແຕກຕ່າງທາງວັດທະນະທຳ ແລະ ພາສາ ໄດ້ຖືກລະບຸວ່າເປັນກຸ່ມທີ່ສຳຄັນ ເພື່ອຈັດການກັບອຸປະສັກສະເພາະທີ່ເຂົາເຈົ້າປະເຊີນ. Whether that is through the peer support, whether it is through being very conscious of asking people how they would like to be communicated in different government systems, ບໍ່ວ່າຈະແມ່ນໂດຍການສະໜັບສະໜູນຈາກໝູ່ເພື່ອນ ຫຼື Peer Support Programs, ບໍ່ວ່າຈະໂດຍຄວາມຕ້ອງການທີ່ຈະຖາມຜູ້ຄົນວ່າ ເຂົາເຈົ້າຢາກສື່ສານກັບລະບົບລັດຖະບານຕ່າງໆແນວໃດ, ໃຫ້ແນ່ໃຈວ່າພວກເຮົາມີແຫຼ່ງຊ່ວຍເຫຼືອໃນພາສາຊຸມຊົນ ເປັນ ປັນການລິເລີ່ມບາງຢ່າງທີ່ເຮົາໄດ້ສັນຍາໄວ້ ເພື່ອໃຫ້ແນ່ໃຈວ່າເຮົາໃຫ້ຄວາມສຳຄັນຕໍ່ຜູ້ຄົນທີ່ແຕກຕ່າງທາງພາສາ ແລະ ວັດທະນະທຳ. ຍຸດທະວິທີ 7 ປີ ອະທິບາຍຄຳໝັ້ນສັນຍາ 22 ຢ່າງ, ຮວມທັງສະຖານທີ່ທີ່ເປັນມິດກັບປະສາດສຳຜັດ ຫຼື Sensory Friendly Spaces, ການວິນິດໄສລາຄາບໍ່ແພງ ແລະ ການສະໜັບສະໜູນສຳລັບນາຍຈ້າງທີ່ຈ້າງຄົນງານທີ່ເປັນໂອຕິຊຶມ. ເຈນນີ ຄາຣາໂວລອສ ເປັນປະທານຮ່ວມຂອງ Australian Autism Alliance ເວົ້າວ່າ ການເຄື່ອນໄຫວນັ້ນເຮັດໃຫ້ອອສເຕຣເລຍສອດຄ່ອງກັບປະເທດຕ່າງໆ ເຊັ່ນ ສະຫະລັດອາເມລິກາ, ການາດາ ແລະ ປະເທດອັງກິດ. ນາງເວົ້າວ່າ ເຖິງແມ່ນວ່າຂ່າວນັ້ນເປັນເລື່ອງທີ່ໜ້າຍິນດີ, ແຕ່ຕ້ອງມີລະບົບເພື່ອໃຫ້ແນ່ໃຈວ່າລັດ ແລະ ເຂດປົກຄອງຕ່າງໆ ຈະສອດຄ່ອງກັນກັບແຜນລະດັບຊາດ. In order to have a completely interconnected whole of government ecosystem address, we need all government levels to be actually committed to it. And the third most ມັນເປັນສິ່ງທີ່ດີຫຼາຍໃນການທີ່ຈະມີລະບົບນິເວດຂອງລັດຖະບານທີ່ເຊື່ອມຕໍ່ກັນຢ່າງສົມບູນ. ເຮົາຕ້ອງມີທຸກລະດັບຂອງລັດຖະບານເຮັດວຽກຮ່ວມກັນ ແລະ ສິ່ງສຳຄັນຢ່າງທີສາມທີ່ຕ້ອງເກີດຂຶ້ນ ຄືໂຄງຮ່າງການກຳກັບດູແລນັ້ນ ຕ້ອງລະບຸຢ່າງຊັດແຈ້ງເຖິງມາດຕະການທີ່ມີຄວາມສຳຄັນຕໍ່ຜູ້ເປັນໂອຕິຊຶມ ແລະ ວ່າຄວາມຮັບຜິດຊອບ ແລະ ຜົນສະທ້ອນທີ່ເໝາະສົມສຳລັບການບໍ່ນຳໃຊ້ຍຸດທະວິທີທີ່ວາງໄວ້ນັ້ນ. ໂຈເຊຟີນ ບາບາໂຣ ສະມາຊິກຄົນໜຶ່ງຂອງສະພາກຳກັບດູແລຍຸດທະວິທີ ກ່າວວ່າ ເມື່ອກ່າວເຖິງການນຳໃຊ້, ການມີສ່ວນຮ່ວມຂອງຄົນທີ່ເປັນໂອຕິຊຶມນັ້ນສຳຄັນ. Everything that involves autism research, policy, services, support, anything involved with autistic ທຸກສິ່ງທີ່ກ່ຽວຂ້ອງກັບການຄົ້ນຄວ້າ, ນະໂຍບາຍ, ການບໍລິການ, ການສະໜັບສະໜູນ, ສິ່ງໃດກໍຕາມທີ່ກ່ຽວຂ້ອງກັບຄົນໂອທິສຕິກ, ຄົນໂອທິສຕິກຕ້ອງມີສ່ວນກ່ຽວຂ້ອງ. ບໍ່ມີຫຍັງກ່ຽວກັບເຮົາຖ້າບໍ່ມີເຮົາ. ນັ້ນກໍສຳຄັນຫຼາຍ. ເນື້ອເລື່ອງໂດຍ ຊິດນີ ແລງ ແລະ ຄຣິສ ແທນ, ຂ່າວ SBS News, ຈັດທຳໂດຍ ສັກ ພູມິລັດ, ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.